ເບິ່ງເດີ ວ້າ ກະຖືກຈັກ ເຮົາຍັງແຮງ ເຈາະກະໝ່ອມ ເອົາ ທຸກຄົນເນາະ ຕອນນີ້ເວລາເດິກເຕີບແລ້ວ ກຳລັງຂຶ້ນມາຈາກການດຳນ້ຳເນາະ. ໂອ້ ປີ້ງປາຮ້ອນໆ ທຸກຄົນ ບໍ່ມີອັນຮ້ານຂາຍເຄື່ອງຫັ້ນແຫຼະ. ຄົນດຽວມາກາງມອງໂຕທີສອງ ໂອ້ໂຫ ທຸກຄົນ ອັດທ້າຍດ້ວຍປານິນໄຊໂບໂບ ຍັງໂຕໜຶ່ງປີ້ງຢູ່ພຸ້ນເດີ. ເອົາເນາະທຸກຄົນ ຕອນນີ້ເຮົາກໍໄດ້ມາລີ້ຝົນຢູ່ແຄມທາງເນາະ ຝົນຕົກແທ້ໆນີ້ ແມ່ນບໍ່ນີ້ ນີ້ ໂອ້ ອຸປະສັກຕໍ່ການເດີນທາງຕອນນີ້ແຫຼະ ລະດູຝົນນະ. ເອົາລະທຸກຄົນ ລຸຍຕໍ່ຝົນຫ້ວຍໜ້ອຍໜຶ່ງລະ ກີ້ຕົກບັກແຮງ ຈອດແປັບດຽວ ບໍ່ຮອດນາທີເຊົາລະ ລຸຍຕໍ່ ລຸຍຕໍ່. ໂອ້ ທຸກຄົນ ມາຮອດທົ່ງນາແລ້ວເນາະ ຕອນນີ້ມາຮອດ ໃກ້ຊິຮອດບ້ານທົ່ງມັ່ງແລ້ວເນາະ ບ່ອນທີ່ເຮົາຈະໄປກໍຄືບ້ານພູເກົ້ານາງທຸກຄົນ ນັດໝູ່ໄວ້ທາງເຂົ້າແດນສະຫວັນເນາະ ຕອນນີ້ມາຮອດທົ່ງນາ ເອົາບັນຍາກາດແຄມໆໄປເບິ່ງກັນເດີທຸກຄົນເດີ. ຕົກ ຝົນຕົກ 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 ໂອ້ຍ ໂອ້ຍ ອ້າວ ບໍ່ແມ່ນຊ້ຳ ໂອ້ຍ ຮອດນ້ຳໃສ່ກັນຊ້ຳເນາະ. ເອົາເນາະ ຕອນນີ້ທີມງານເຮົາກໍມາຄົບແລ້ວເນາະ ອີຊຽນ ໄປລຸຍບັດນີ້ນະ. ໂອ້ ສຸດຍອດ ທຸກຄົນ ນີ້ຄືທາງຂຶ້ນເນາະ ອັນນີ້ຈຸດເລີ່ມຕົ້ນຄືນີ້ນະ ໂອ້ ເອີຍ ສຸດຍອດເລີຍ ສຸດຍອດເລີຍ. ໂອ້ ບໍ່ມີມືປັບເລີຍ ລູດເລີຍເວີຍ. ມັນບໍ່ມີມືນະ ມັນໄຫຼນະບໍ. ເອົາ ຈະເປັນຈັ່ງໃດ ເປັນຈັ່ງໃດ ລຸ້ນ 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 ໂອ້ຍ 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 ຂຶ້ນມາໄດ້ຊິເນາະ. ງາມເອີ ບັກຊຽນເວຟປີສາດເຮັດເດີ. ມາແລ້ວ ມາເລີຍ ມາເລີຍ ສະເກມ ສະເກມແດງເນາະ ກຳລັງຈະຂ້າມ. ປ້ານ້ອຍ ບັກແຂ້ງບັກຂະໜາດເລີຍ. ວ້າວ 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 ເດັດ ຮຽບຮ້ອຍເນາະ. ເຮີ້ຍ ຊຽນ ບັກແຂ້ງພຸ້ນນະ ຂ້າງຫຼັງຫັ້ນນະ. ໃສ່ບັກແຂ້ງ ໂອ້ ຄົນຕິດກິນບໍ່ນີ້? ໂອ້ ສຸດຍອດ ສຸດຍອດ. ເກັບ ເກັບ ຫາແນວກິນໄປນຳ ເກັບ ເກັບ ເອີ ກັບດຽວເລີຍ. ມັນມາຫຳມົດເດ້ ມັນໜາວ. ທຸກຄົນ ບັນຍາກາດແບບຊິວໆນະ. ອັນນີ້ເປັນອາຫານຊະນິດໜຶ່ງເນາະ ທີ່ເຂົາເອີ້ນວ່າອີ່ຫຍັງກໍ ບັກເຂືອແຂ້ງຫວາ? ແຂ້ງຫວານ ແຂ້ງຫວານ. ເດ້ທຸກຄົນ ກິນມັນຈະມີລົດຊາດ ກິນດິບກໍໄດ້ ຫວານໆ ຂົມໆ ໜ້ອຍໜຶ່ງ ແຕ່ມັນອອກຫວານນິດໆ. ເອົາລະທຸກຄົນເນາະ ຕອນນີ້ກໍໄດ້ລົງຍ່າງໜ້ອຍໜຶ່ງເນາະ ຄ່ອຍມັນສັ່ນໂພດ ສອດສ່ອງບໍ່ໄດ້ ເບິ່ງແຕ່ທາງຂຶ້ນ. ຝົນຕົກແດ່ ທາງມື່ນ. ໂອ້ ເບິ່ງສະເກມແດງເຮົາ. ໄປ ລຸຍຕໍ່. ເອົາ ທຸກຄົນ ຕອນນີ້ເຮົາເດີນທາງມາກໍເກືອບຊົ່ວໂມງປາຍເນາະ ຕອນນີ້ກໍມາຮອດບ້ານພູເກົ້ານາງແລ້ວເນາະ ຮອດຕີນບ້ານແລ້ວເດີ. ເອີ ທຸກຄົນ ທຳມະຊາດແບບໂຄດປະທັບໃຈເລີຍ ມາເທື່ອທີສອງແລ້ວ ກໍຍັງບໍ່ເບື່ອຄືເກົ່າ ຍັງແບບຕື່ນເຕັ້ນ ຄວາມຕື່ນເຕັ້ນຍັງຄືເກົ່າເນາະ ມາຄັ້ງໃດກໍຍັງຄືເກົ່າ. ພາະວ່າບ້ານແຫ່ງນີ້ເປັນບ້ານວັດທະນະທຳເນາະ ບ້ານແບບຢ່າງທີ່ດີ ທຳມະຊາດອີ່ຫຍັງອຸດົມສົມບູນ. ໂອ້ຍ ລຸຍເລີຍ. ຄວາມອຸດົມສົມບູນຂອງໝູ່ບ້ານນີ້ເນາະ ແບບບໍ່ເປັນສອງຮອງໃຜແນ່ນອນທຸກຄົນ. ຢາກໃຫ້ທຸກຄົນມາລອງສຳຜັດບັນຍາກາດແບບຊາວບ້ານບ້ານນອກບ້ານນາເນາະ ຢູ່ນຳຕີນປ່າຕີນດອຍ. ເປັນໝູ່ບ້ານທີ່ແບບວ່າສະຫງຽບສະຫງົບທຸກຢ່າງເນາະ. ເງິນຄຳກຳແກ້ວເປັນເລື່ອງທີ່ສອງຮອງຈາກທຳມະຊາດທຸກຄົນ. ຝາກຄົນຕິດຕາມໄວ້ເດີ ຊຽນເທບ. ໃຜຮູ້ວ່າຈາກປະຕູໂຂງເຂົ້າມາຮອດນີ້ຈັກກິໂລເນາະ ຄອມເມັນບອກແດ່ ດຽວເຮົາແຈກສະຕິກເກີເນາະທຸກຄົນ. ແຕ່ຕອນນີ້ຂໍລຸຍຂີ້ຕົມກ່ອນ. ໃນທີ່ສຸດກໍຮອດໝູ່ບ້ານ ກາງໝູ່ບ້ານແລ້ວເນາະທຸກຄົນ. ອັນນີ້ກໍເປັນໂຮງຮຽນເກົ່າທີ່ຂ້ອຍຖ່າຍໃນຄລິບແລກເນາະ ຜຸພັງໄປເບິດລະ. ປະຊາຊົນເພິ່ນກໍມາຢູ່ນີ້ເນາະ. ສະບາຍດີ. ໂດຍ ເຮົາເອົາລົດໄວ້ນີ້ໄດ້ບໍ່? ໂດຍ ທຸກຄົນ ຮອດແລ້ວເນາະ ຕອນນີ້ເນາະ ພວກເຮົາກໍມາຮອດໄດ້ເບິດແລ້ວ. ເບິ່ງສະພາບແຕ່ລະຄົນ ງາມບໍ່? ໂອ້ ໄດ້ຜ່ານ. ເປັນຈັ່ງໃດບັນຍາກາດ ຄັ້ງທີເທົ່າໃດທີ່ມາບ້ານພູເກົ້ານາງເນາະ? ຄັ້ງທີສອງ. ຄັ້ງທີສອງ. ຄັ້ງແລກປະທັບໃຈບໍ່? ເກືອບຕາຍ. ເກືອບຕາຍ. ເປັນຈັ່ງໃດຊຽນ ຄັ້ງແລກບໍ່? ໂອ້ ຮູ້ສຶກວ່າມຶນໝົດໂຕນໂຕເລີຍ. ໂອ້ ເບື່ອນີ້ຂີ່ບໍ່ໄດ້ສາມມື້ເລີຍ. ຂີ່ຮັກໃນເລີຍນະຕອນນີ້ນະ. ເອົາ ທຸກຄົນ ພາລະກິດຂອງພວກເຮົາມື້ນີ້ກໍຄືຊິມາໃຊ້ຊີວິດໃນບ້ານພູເກົ້ານາງຄືເກົ່າເນາະ ແລ້ວກໍຊິມາເອົາໂຕລອດ ຫາປາຫາຫຍັງຕາມພາສາຊຽນເທບເນາະ. ອຸປະກອນເອົາມາກໍມີນີ້ແຫຼະ ແລ້ວກໍເຕັນອີ່ຫຍັງນີ້ແຫຼະ. ຊິໄດ້ນອນກໍບໍ່ໄດ້ນອນກໍບໍ່ຮູ້ເນາະ ເພາະວ່າຝົນນີ້ຈໍ້ມາຫຼາຍລະ. ທຸກຄົນລຸ້ນນຳກັນເດີທຸກຄົນເດີ. ໄປ ໄປ ລຸຍ ລຸຍທຸກຄົນ. ຂົນເຄື່ອງລົງໄປ ຕອນນີ້ພວກເຮົາຂົນເຄື່ອງລົງໄປຫາ ມີແລ້ວນີ້ ຈັບນີ້. ໂອ້ຍ ນີ້ເຂົາແຈ້ງເຈົ້າບ້ານຈັບແລ້ວ ລັກຫາ ລັກຊັບສິນຂອງປະຊາຊົນ. ໂອ້ ເພິ່ນມີງານ. ໄປນີ້ເລີຍບໍ່? ໄປງານ. ພວກເຮົາກຳລັງຊິລົງໄປຫາອ້າຍອົງລ້ຽວເນາະທຸກຄົນເນາະ. ໂດຍ ໄປເຮືອນອ້າຍອົງລ້ຽວນະ. ໂດຍ ຂອບໃຈເດີ. ພວກເຮົາກຳລັງຊິໄປຫາອ້າຍອົງລ້ຽວເນາະ ເພາະວ່າໄປໃຫ້ອ້າຍເພິ່ນເປັນຜູ້ເບິ່ງແຍງພວກເຮົາເນາະ ເບິ່ງບັນຍາກາດຊາວບ້ານເພິ່ນໄປຊິວໆຊະ. ອັນນີ້ເປັນບັນຍາກາດຂອງໝູ່ບ້ານເນາະ ຄຶກຄື້ນໜ້ອຍໜຶ່ງ ເພາະວ່າເພິ່ນມີງານ. ເປັນໝູ່ບ້ານທີ່ແບບວ່າລັບສຸດຍອດແຫຼະ ເພາະວ່າຕະກີ້ເພິ່ນບໍ່ໄດ້ເປີດໃຫ້ນັກທ່ອງທ່ຽວເຂົ້າມາ. ຕອນນີ້ເພິ່ນແບບວ່າເປີດໃຫ້ນັກທ່ອງທ່ຽວເຂົ້າມາ ແລ້ວກະເລີ່ມມີຄວາມພັດທະນາຂຶ້ນມາເນາະ. ແຕ່ວ່າການໃຊ້ຊີວິດຂອງປະຊາຊົນເພິ່ນກະຍັງເດີມໆຄືເກົ່າເນາະ ຄົງແບບວ່າບັນຍາກາດເກົ່າໆ. ສະບາຍດີ. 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 ທຸກຄົນ ຕອນນີ້ກໍຮອດບ້ານພູເກົ້ານາງແລ້ວເນາະ. ຕອນນີ້ກໍຢູ່ເຮືອນຂອງອ້າຍອົງລ້ຽວເນາະ. ອ້າຍອົງລ້ຽວຍັງໄປສົ່ງອັນລູກທິບເພິ່ນຢູ່ເນາະ. ດຽວພວກເຮົາຊິວໆຖ້າ ຖ່າຍຮູບຖ້າ. ເອົາເນາະທຸກຄົນເນາະ ຕອນນີ້ກໍລໍຖ້າຕາເວັນຕົກດິນ ແລ້ວກະຊິນັ່ງຊິວໆລົມກັນໄປກ່ອນເນາະ ເພາະວ່າສາກຟືນສາກໄຟເພື່ອກຽມພ້ອມທີ່ເຮົາຈະໄປພາລະກິດຂອງເຮົາເນາະ. ມື້ນີ້ກໍຊິມາຫາປາເນາະ ປາທີ່ເຂົາເຈົ້າຊ່າ ເຂົາເຈົ້າລືກັນວ່າເຂດນີ້ເປັນ ເວລາຝົນຕົກລົງມາແລ້ວມັນມີປາອີ່ຫຍັງຂຶ້ນມາໄຂ່ມາຫຍັງຫັ້ນນະ. ມັນຈະມີປາສະກາງ ປາກົດ ປານິນ ປາຫຍັງຕ່າງໆເນາະ ເພາະວ່າມັນຂ່າວລືເຂົ້າມາເຖິງຫົວຊຽນເທບ ເຮົາກໍຢູ່ບໍ່ໄດ້ເນາະທຸກຄົນເນາະ ອົດບໍ່ໄດ້ ທົນບໍ່ໄຫວເນາະ. ມື້ນີ້ເຮົາອາໄສມາເປັນມື້ທີ່ແບບວ່າວັນຈັນເນາະ ເພາະວ່າວັນເສົາອາທິດແມ່ນນັກທ່ອງທ່ຽວຫຼາຍ ແລ້ວມັນກໍບໍ່ສະດວກໃນການຖ່າຍຂອງພວກເຮົາເນາະ. ນີ້ ດຽວເອົາເສື້ອຊຽນເທບໃຫ້ເທບຊຽນເນາະ. ອັນນີ້ກໍເປັນຊຽນນ້ອຍກັບຊຽນວິຊຽນຄືເກົ່າເນາະ ມານຳກັນຄືເກົ່າເນາະທຸກຄົນເນາະ. ລີ້ນອາດຈະພັນກັນໜ້ອຍໜຶ່ງ ເພາະວ່າຂີ່ລົດໄກແຫຼະທຸກຄົນ. ການຂັບລົດທີ່ຈະຂີ່ລົດຈັກມາລະດູນີ້ກໍລະມັດລະວັງເອົາທຸກຄົນ ເພາະວ່າຫົນທາງມັນໂຫດຫຼາຍ ຕາມທີ່ເຫັນໃນຄລິບເນາະທຸກຄົນເນາະ. ມອງເທົ້າເສື້ອຫວາ? ເອົາເລີຍ. ຂອບອົກຂອບໃຈທາງຊຽນເທບຫຼາຍໆ. ນຸ່ງເລີຍ ນຸ່ງເລີຍ ນຸ່ງເລີຍ. ລອງເນາະ. ເອົາມານຸ່ງໜ້າກ້ອງເຫັນໄໝ? ໂອ້ຍ ໂຕຕູດ ໂຕຕູ ເປີດມາ ເອົາ ທຸກຄົນ ຕອນນີ້ຮອດໄອ້ອົງລ້ຽວເນາະ. ເຈົ້າ ສະບາຍດີເດີ. ເປັນຈັ່ງໃດ ເປັນຈັ່ງໃດ ເມື່ອຍບໍ່? ເມື່ອຍ ເມື່ອຍ ຖ້າ ໄປຖ້າແຂກ ຖ້ານັ້ນເພິ່ນແຕ່ນັດ 12 ໂມງ ຖ້າຈົນເກືອບຄ່ຳ. ເປັນຫຍັງອ້າຍ ມາຢາມອ້າຍແລ້ວ ຄັ້ງທີສອງ ຍັງຊິມີຄັ້ງທີສາມ. ປະທັບໃຈບັນຍາກາດຫຼາຍ. ມາດຳປາພ້ອມບັດນີ້ ມາຖ່າຍຕຶກເບັດຕຶກຫຍັງຕາມພາສາຊຽນເທບຫັ້ນແຫຼະອ້າຍ. ບໍ່ມີຄົນນອນຕິມື້ນີ້ເນາະ? ພໍດີແຫຼະ. ອັນນີ້ເຂົາໃສ່ມອງ ເຂົາໃສ່ຕຶກແຖວນີ້ເນາະ. ດຳເດີ ກາງຄືນດຳ ລອງດຳເບິ່ງ. ແມ່ນ ຢ້ານນ້ຳຂຸ່ນ ຄັນນ້ຳເບື້ອງນີ້ຄືຊິແມ່ນນ້ຳຂຸ່ນ. ໂອ້ ຟ້າເລີ່ມປິດແລ້ວທຸກຄົນ ຝົນຊິຕົກເນາະ. ບັນຍາກາດນີ້ ຢູ່ຊີ້ກໍຊິນານເຖົ້າແລ້ວເນາະ ບັນຍາກາດ ໂອ້ ອາກາດສົດເນາະ. ເຈົ້າຍັງ ເຖົ້າປານນີ້ນະ ໂອ້ຍ ຍັງສາວໆຢູ່. ອາກາດມັນດີເວີຍ ຕື່ນມາແບບເຫັນນ້ຳ ເຫັນນົກ ເຫັນປາ ເນາະ ກິນປູກິນປາຕະຫຼອດ ມັນກໍມີຄວາມສຸກ. ອາກາດຄວາມດີ ໝາກມ່ວງຍັງບໍ່ເບິດປານນີ້. ຫ້າມຕິບໍ່? ບໍ່ ອັນນັ້ນມັນເສັ້ນ ມັນນ້ຳໂຕນຫວາ ເສັ້ນຂາວຫັ້ນນະ ນ້ຳເລີຍເນາະ. ນ້ຳເລີຍ. ໃສ ນີ້ ແຫ້ງເລີຍ ແຖວໜ້າຜານີ້ ນ້ຳຕົກໝົດ. ເຮືອນແຄມນ້ຳຫັ້ນນະ. ເອົາ ທຸກຄົນ ຕອນນີ້ເຮົາດື່ມດ່ຳບັນຍາກາດແບບຊິວໆກັນແລ້ວເນາະ. ແຕ່ວ່າບັນຍາກາດມັນຄັກ ຈັດສອງຜູ້ລະກະປ໋ອງໜຶ່ງເນາະ ພໍໄດ້ຟີລ ແລ້ວກະ ແຖວເຮົານອນນະ. ອັນນີ້ກໍຈະເປັນແບບວ່າເຮືອນຂອງອ້າຍອົງລ້ຽວເນາະ ເຮັດເປັນແບບຄ້າຍໆແບບໂຮມສະເຕເນາະທຸກຄົນເນາະ. ຜູ້ໃດທີ່ສົນໃຈຈະມາທ່ອງທ່ຽວບ້ານພູເກົ້ານາງ ກໍຕິດຕໍ່ຂອງອ້າຍອົງລ້ຽວໄດ້ເນາະ ທັກຫາຂ້ອຍກໍໄດ້ ດຽວຂ້ອຍຊິເອົາເບີອ້າຍລາວໃຫ້ເນາະ. ດຽວເພິ່ນຈະເຮັດເປັນໂຮມສະເຕໃຫ້ແຕ່ລະຄົນທີ່ແບບວ່າມາທ່ອງທ່ຽວ ໃຫ້ບໍລິການທຸກຢ່າງໃຫ້ໄດ້ເນາະທຸກຄົນເນາະ. ໃຜສົນໃຈມາເລີຍ ນີ້ຖັງຂີ້ເຫຍື້ອນະ. ຂໍອັນດຽວທຸກຄົນ ມາໃຫ້ຮັກສາຄວາມສະອາດ ບໍ່ວ່າຈະເປັນຂີ້ຍົງຂີ້ເຫຍື້ອອີ່ຫຍັງກໍຢ່າເນາະ. ຊຽນເທບຂໍບອກເລີຍວ່າໃຫ້ຮັກສາຂີ້ເຫຍື້ອຊ່ອຍກັນ ເພາະວ່າໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ແບບອຸດົມສົມບູນ ສວຍສົດງົດງາມ ເປັນໝູ່ບ້ານວັດທະນະທຳເນາະ ແບບຢ່າງ ບໍ່ເປັນສອງຮອງໃຜ. ບ້ານພູເກົ້ານາງທຸກຄົນ ດຽວໄປລຸຍເບິ່ງຊຽນເທບເຮັດໄດ້ທຸກຢ່າງເນາະ ເອົາຕົວລອດໃນແຄມແມ່ນ້ຳເນາະທຸກຄົນເນາະ. ໄປລຸຍກັນເລີຍ ໄປ. ຕອນນີ້ພວກເຮົາສາມຄົນກຳລັງລົງເຮືອຮຽບຮ້ອຍເນາະທຸກຄົນເນາະ. ເປົ້າໝາຍທີ່ເຮົາຈະໄປກໍຄືດອນແດງໆເນາະ. ເປົ້າໝາຍທີ່ພວກເຮົາຈະໄປກໍຄືດອນທີ່ເປັນສີແດງໆພຸ້ນລະເນາະທຸກຄົນເນາະ. ດຽວເຮົາຊິໄປຕັ້ງແຄມກາງເຕັນຕາກຝົນໃຫ້ທຸກຄົນເບິ່ງເດີ. ຊຽນນ້ອຍມື້ນີ້ກໍຊິມາເອົາເບັດມາສາມຄັນເນາະ. ຊຽນນ້ອຍຊິຕຶກເບັດເນາະ ເພາະວ່າຂ້ອຍກັບຊຽນຊິໄປດຳນ້ຳເນາະ. ດຳນ້ຳແບບເບິ່ງບັນຍາກາດໃຕ້ນ້ຳຊິວໆກັນເນາະທຸກຄົນເນາະ. ຝາກທຸກຄົນລໍລຸ້ນນຳກັນເລີຍ. ເບິ່ງຄລິບນີ້ໃຫ້ຈົບເດີທຸກຄົນເດີ ວ່າຊິໄດ້ຫຍັງບໍ່ໄດ້. ມີແຕ່ ຄັນບໍ່ໄດ້ກໍບໍ່ຍາກທຸກຄົນ ມີແຕ່ເມືອຢ່າງດຽວ. ເອົາເຈົ້າແມ່ ເຈົ້າ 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 ພາຍອອກນອກແທ້. ໂອ້ ບັນຍາກາດສຸດຍອດເລີຍ. ກາງຫ້ວຍນີ້ໂລດ. ບ່ອນທີ່ເຮົາຢູ່ຕອນນີ້ກໍຄືເປັນກາງຫ້ວຍເລີຍເນາະທຸກຄົນເນາະ. ນ້ຳມັນຖ້ວມຂຶ້ນ. ດຽວເຮົາຊິເລາະຕາມປ່າຫັ້ນແຫຼະທຸກຄົນເນາະ. ເຫັນກໍພໍໄດ້ຢູ່ໄດ້ກິນເນາະ. ປາຫຼັກໆກໍຄືປານິນເນາະ ເພິ່ນວ່າ ເຈົ້າຖິ່ນເພິ່ນວ່າ ປານິນ ປາສະກາງ ປາສູດ ອີ່ຫຍັງນະ ທີ່ວ່າຂຶ້ນມາອອກກັນຢູ່ເນາະ. ພາຍເຮືອຄືຂີ້ກະຕຶງນີ້ທຸກຄົນ ເບິ່ງເດີ ເບິ່ງເດີ. ວ້າວ ໄປ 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 ໄປ. ມີຫຍັງ ມີຫຍັງ? ໂອ້ຍ ບໍ່ແພ້ ມີປີກວ່ະ. ມັນຕາຍນະ. ເງົາອີ່ຫຼີ ມີປີກ ບໍ່ລົງແທ້ໃດ. ພາໄປເບິ່ງ. ບໍ່ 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 ບໍ່ໄປ. ຮອດແລ້ວທຸກຄົນ ຮອດແລ້ວ ຮອດແລ້ວ ຮອດແລ້ວ. ຈຸດທີ່ເຮົາຈະພັກກັນ. ຮະ? ໄປຄອນຂຶ້ນ. ນີ້ ນີ້ ດຳນ້ຳຄອນນີ້ກໍໄດ້. ປາຂາວ ປາອີໄຊ. ຫອຍນາງລົມ. ເຮີ້ຍ ຫອຍນາງລົມ. ຫອຍຕາຍເວີຍ ພຸ້ນນະ. ເອົາ ທຸກຄົນ ຕອນນີ້ພວກເຮົາມາຮອດແລ້ວກະຊິແບ່ງໜ້າທີ່ກັນເນາະ. ສອງຄົນນັ້ນກໍໄປເອົາຟືນເນາະ ເຂົາເຈົ້າໃຫ້ຂ້ອຍເກັບຫຼົວ ເກັບຫຼົວໄປດັງໄຟ ເຮັດຢູ່ເຮັດກິນເນາະ. ໂອ້ ບັນຍາກາດບ້ານນອກບ້ານນາ ຕີນປ່າຕີນເຂົາກັນຈັ່ງຊີ້ລະເນາະທຸກຄົນເນາະ. ຝາກເປັນນ້ຳໃຈໃຫ້ພວກເຮົາແດ່ເດີທຸກຄົນເດີ. ບັນຍາກາດສຸດຍອດເວີຍ. ສອງຄົນນັ້ນໄປເອົາຟືນຢູ່ປ່າເນາະ ມາດັງໄຟ ຈຸດທີ່ເຮົາຈະພັກກັນຄືນນີ້ເນາະ. ເອົາ ທຸກຄົນ ສະຖານທີ່ທີ່ເຮົາມານີ້ລ່ຳລືເລື່ອງອຸດົມສົມບູນເນາະ. ຈຸດຂາຍແລກໆທີ່ເຂດນີ້ກະປະມານນີ້ເນາະ. ພຸ້ນນະທຸກຄົນ ອັນແຄມນ້ຳນີ້ ປານີ້ບ່ອນດີຂະໜາດເວີຍທຸກຄົນ. ແບບມື້ແລງນີ້ພໍມີຫວັງເລີຍ ນ້ຳມັນກໍບໍ່ໄດ້ເລິກເນາະທຸກຄົນເນາະ. ໃຜທີ່ຄິດຈະມາລອງໃຊ້ຊີວິດແບບສະໄຕບ້ານໆ ຕາມຕີນປ່າຕີນເຂົາກໍລອງມາເນາະທຸກຄົນເນາະ. ອັນນີ້ຄວາມປອດໄພກໍລະມັດລະວັງເອົາ ຫຼືວ່າຜູ້ໃດຢາກມາແບບສຳຜັດຄວາມລຽວ ກໍທັກຫາພວກເຮົາໄດ້ເນາະ. ຊຽນເຮັດໃຫ້ທຸກຢ່າງເນາະ ຄ່າໃຊ້ຈ່າຍອີ່ຫຍັງກະບໍ່ໄດ້ຍັງມີຫຍັງຍາກເນາະ. ພຸ້ນ ປາມັນອອກທຸກຄົນ ພຸ້ນ. ໂອ້ ສຸດຍອດ. ໂອ້ ທຸກຄົນ ພື້ນນ້ຳມັນຢາກຂຸ່ນເລີຍ ມັນເຫັນຢູ່ປະມານຊອກດຽວນັ້ນທຸກຄົນ. ເມື່ອກີ້ລົງໄປກໍເຫັນປາກ່າ ປານິນ ປານິນໂຕບໍ່ໃຫຍ່. ນ້ຳມັນເຫັນ ມັນໃສຢູ່ປະມານຊອກດຽວທຸກຄົນ ແຕ່ວ່າກໍພໍດຳໄດ້. ເອົາ ທຸກຄົນເນາະ ຕອນນີ້ກໍຊິຄ່ຳແລ້ວເນາະ ຕອນນີ້ຂ້ອຍກາງເຕັນກໍໃກ້ຊິແລ້ວລະ. ສອງບັນດາຊຽນເພິ່ນກຳລັງຊິອອກແບບເຕັນ. ເຮັດຈັ່ງໃດອາຈານ? ຂຸດຫາໜູຫວາ? ຂຸດຮູຄາເຕັນ. ນີ້ທຸກຄົນ ດຽວເຮົາຊິໃຊ້ຊີວິດຢູ່ໂນນແດງໂຕນີ້ເນາະທຸກຄົນເນາະ. ໂນນແດງຂອງບ້ານຫຍັງກໍ ກູລືມຊ້ຳ ພູເກົ້ານາງເນາະທຸກຄົນເນາະ. ແລ້ວກໍນອນເບິ່ງວິວ ໂອ້ ເບິ່ງຕາເວັນຕົກທຸກຄົນເອີຍ. ຫາໃສບໍ່ໄດ້ເນາະ ມີເງິນ 100 ລ້ານ 1,000 ລ້ານກໍມາໄດ້. ເອົ້າ ບໍ່ກ່ຽວເດ້ນີ້ ວ່າຊິຫຼິ້ນມຸກ. ຜູ້ໃດຢາກມາກໍຕິດຕໍ່ຊຽນເທບໄດ້ທຸກຢ່າງເນາະ. ດຽວຊິເອົາເບີເຂົາເຈົ້າໃຫ້. ພຸ້ນນະຊຽນ ປ່າເດ້ຫັ້ນ ເປັນໄກນຳທ່ຽວໂລດນະ. ໃສ ນີ້ເຫຼື້ອມໆຫັ້ນນີ້. ດຽວກາງເຕັນລຽບຮ້ອຍແລ້ວ ດຽວຈະຖ່າຍບັນຍາກາດຊິວໆຫັ້ນນະ ເພາະວ່າມັນຈະມືດແລ້ວທຸກຄົນ. ດຽວເຮົາເລັ່ງເຮັດບ່ອນຢູ່ອາໄສກ່ອນເນາະ. ຖ່າຍແມ່ ຖ່າຍຕອນເຮັດນີ້ແມ່ ເບິ່ງຕອນນີ້ແຫຼະ. ພະອາທິດກຳລັງຈະຕົກດິນແລ້ວທຸກຄົນ. ລຽບຮ້ອຍ ກາງເຕັນກໍລຽບຮ້ອຍລະ. ອັນນີ້ຊິເຮັດບ່ອນໃສ່ເຕົາໄຟເນາະ ເພື່ອຝົນຕົກຝົນຫຍັງກໍພໍໄດ້ກາງ. ນັ້ນແຫຼະ ນັ້ນແຫຼະ ເຊາະຕາມັນອອກ. ນີ້ທຸກຄົນ ເຄືອໄວ້ດິນ ເຄືອເຂົາຫວັ່ນ. ກະປ໋ອງນີ້ບັກນ້ອຍຢຽບເອົາໄດ້ ເອົາມືໄດ້. ມີດປະນີ້. ຫາທຸກຄົນ ກິນເຂົ້ານຳກັນເດີ ເພາະວ່າບໍ່ທັນໄດ້ໄປຫາຫຍັງນີ້ ກິນໝົກໄກ່ປ່າຊະກ່ອນ. ແກງໜູໝົກໄກ່ປ່າ. ໝົກເຂົາເດ້. ໝົກຫຍັງຊະ? ໝົກໜໍ່. ອ້າວ ບໍ່ແມ່ນໄກ່ປ່າຊ້ຳເວີຍ ໝົກໜໍ່ໄມ້ໃສ່ນ້ຳມັນໝູເນາະທຸກຄົນເນາະ ແຊບ. ມາຊຽນ ກິນເຂົ້າແຄມນ້ຳເນາະ. ອັນນີ້ເຮົາກຽມລຽບຮ້ອຍເບິດລະ. ນີ້ຜັກກັບສົດໆ ມາກິນເຂົ້ານຳກັນເດີ. ບັນຍາກາດ ບິດບັກປີແລ້ວບໍ່ເກັບເຜັດດິບເດ້ ໝົກປະ. ຄັນຊິດຳສົມມຸດຍັງປານ້ອຍມັນແລ້ວ ມັນຕ້ອງເບິ່ງກ່ອນ. ຄັນດຳບໍ່ໄດ້ແທ້ໆ ກໍມີວິທີດຽວ ປູ ຫວ່ານແຫ ຫວ່ານແຫບໍ່ໄດ້ແລ້ວກະຈາວ. ທຸກຄົນເນາະ ຕອນນີ້ຄ່ຳແລ້ວເນາະ ດຽວພວກຂ້ອຍກຳລັງຊິພາກັນໄປໃສ່ມອງໄວ້ເນາະ ເພາະວ່າຢ້ານບໍ່ໄດ້ມີແນວກິນ ພໍໄດ້ຢູ່ໄດ້ກິນເນາະ. ເທບຊຽງກຳລັງຊິລົງໃສ່ມອງ ມີແຫແລ້ວກະມີມອງເດີທຸກຄົນເດີ. ເບັດຄືຊິຕີບໍ່ໄດ້ດອກ ເພາະວ່າມັນຕື້ນໂພດເວີຍ. ເວົ້າບໍ່ໄດ້ ເດິກໆ ບາງເທື່ອຖືກປາກົດເນາະ. ມັນຊິໄປບໍ່ບຸ ກິນເຂົ້າອີ່ມແລ້ວເດ້ ມັນນອນລະ. ເຮັດຈັ່ງໃດໃສ່ມອງ ໃສ່ໃຈໄດ້ແຄ່ມອງ. ໂອ້ ມອງນີ້ມັນປີໃດເຮີ້ຍ. ຄັບ ແມ່ຢູ່ລະ ໃສ່ໃຈໄດ້ແຕ່ມອງ ບັດໃສ່ມອງເດ້ຊັ້ນ ອໍ ຈີກເອົາເລີຍ ບໍ່ມີໃຈ. ໃສ່ມອງໄດ້ແຕ່ຂີ້ເຫຍື້ອ ໃສ່ໃຈໄດ້ແຄ່ມອງ. ສົ້ນມັນຢູ່ທີ່ຕົວ. ໂອ້ຍ ມອງລຸ້ນໃດພຸ້ນນະ ປີນໄປແມ່ນຕົວນີ້. ໃຈເຢັນ ໃຈເຢັນ ກັບມອງ ບໍ່ໄດ້ແທ້ໆ ໃສ່ມອງນີ້ນະ. ໃຈຮ້ອນບໍ່ໄດ້. ນອນຖ້າໜ້ອຍ. ປິດແລ້ວວະ? ກຳລັງທຸ່ງໆມອງເນາະ ມອງເກົ່າເອົາມາໃສ່ ບາງເທື່ອຖືກປາເນາະ ພໍໄດ້ຢູ່ໄດ້ກິນໄດ້ທຸກຄົນ. ມາທັງທີໄມ່ມີໄດ້ໄງຄັບ ຂອງຕ້ອງຄົບ ສະໄຕລຸຍໆ ລຽວໆ ຈັບຈູດຢ່າງດຽວ ບໍ່ກ່ຽວກັບໃຜ. ຊຽນເທບເຮັດໄດ້ທຸກຢ່າງ. ປີນຈັ່ງໃດ? ດຽວ ປີນກ່ອນແມ. ໄດ້ແລ້ວນີ້ ດຶງໄປ. ໃສ່ໃຈໄດ້ແຄ່ມອງ. ພັນກັນຄັກແທ້ເນາະ ບັກຫຼ້າ. ອ້າຍນີ້ນາ ຊິພາໄປກິນແກງໜໍ່ໄມ້. ຊຽນນ້ອຍກຳລັງດັງໄຟພຸ້ນທຸກຄົນ. ດັງໄຟບໍ່ລຸກລະ ແລ້ວແຫຼະ ບໍ່ໄດ້ເມຍແລ້ວ. ຄິດວ່າຊິໄດ້ຢູ່ຫວາເມຍ? ໂອ້ ໃຈບໍ່ເຢັນໃສ່ບໍ່ໄດ້ແທ້ໆເດີ. ໄປເລິກກວ່ານັ້ນບໍ່ໄດ້. ຫຼັງນັ້ນບໍ່ໃສ່ຫວາ? ຫຼັງໃດ? ບໍ່ມັດໃສ່ດີ ໆ ມັດເປັນຄ້ອງເອົາເລີຍ. ຄົນດຽວມາກາງມອງໂຕທີສອງ. ໂອ້ໂຫ ປາຫຍັງນີ້ນີ້? ນີ້ນະ ຈັບແມ່ປານ້ອຍນະ. ເອົາທຸກຄົນ ກາງຫຼັງທີສອງກ່ອນເນາະ. ນ້ຳຄືເປັນສີອັນຈັ່ງຊີ້ວະ? ນີ້ທຸກຄົນ ມັນເປັນຄາບ ເຫັນບໍ່? ຢ້ານແມ່ນເຮືອເພິ່ນແລ່ນໄປແລ່ນມາເນາະ. ບໍ່ ນ້ຳມັນ. ນ້ຳມັນຮົ່ວບໍ່ຈັກ. ນຳໄດ້ ບໍ່ຕ້ອງປ່ອຍມາ ຈັບໄວ້ແມ. ມອງໂຕນີ້ກໍຈະເປັນມອງ 5 ເຊັນເນາະ. ລອຍເນາະທຸກຄົນເນາະ ຕອນນີ້ເຮົາໃສ່ມອງໄວ້ທາງໜ້າເຕັນນີ້ເນາະ. ດຽວມີລຸ້ນນຳກັນແນ່ນອນທຸກຄົນ. 100 ປາຍ. ອົາ ທຸກຄົນເນາະ ຕອນນີ້ເວລາເດິກເຕີບແລ້ວ ກຳລັງຂຶ້ນມາຈາກການດຳນ້ຳເນາະ. ອັນນີ້ຜົນງານຂອງພວກເຮົາໄປ ບໍ່ຢູ່ຕິ ໄມ້ໂດກ ຫາມາເດີ ດຳນ້ຳມາ ດຳນ້ຳຫາປາມາ ປະມານ 10 ໂລນີ້ແຫຼະທຸກຄົນ. ໄດ້ ນີ້ ປີ້ງປານິນແຊບໆກິນນີ້. ຝົນຫາກະເຊົາຕົກ ແບັດຍັງ 13 ເປີເຊັນ. ຈັບປາລະ. ໂອ້ ມີໂຕງາມ ປາສະກາງ ພຸ້ນລະ ປາສະກາງປານິນ. ມັນຊິພານີ້ ກູກໍບໍ່ໄດ້ນີ້ ພາ ອີ່ຫຍັງ ພານີ້ນະ ພາຂຶ້ນ. ນີ້ເນາະທຸກຄົນ ປາກ້າໂຕໂຄດໃຫຍ່ເລີຍ ພຸ້ນລະ ເບິ່ງຝ່າມືພຸ້ນລະ. ຫວ່ານແຫໄດ້ ຫວ່ານແຫໄດ້ ຢູ່ຫ້ວຍ. ດຽວມື້ອື່ນລຸ້ນຢູ່ ຢາມມອງອີກທຸກຄົນ ຢາມຈັກເລັກຈັກນ້ອຍ ແລ້ວກໍຊິໄດ້ອອກເມືອ. ຄັນຝົນຕົກກໍຊິຊ່ວຍໆໜ້ອຍໜຶ່ງ. ສຽງອີ່ຫຍັງວະ? ກົບອັນນັ້ນນະ ກົບຂາວ. ປີກ ອ້າຍກູ ຍິງປາເດີທຸກຄົນ. ສຸກແລ້ວ ສຸກແລ້ວ ມັນ ອັນພວກອັນປີ້ງຊີ້ນຫັ້ນກໍສຸກແລ້ວ ສຸກແລ້ວ ບັດມາບໍ່ມີໃຜກິນ ອັນໂຕດິບໆ ບັດປີ້ງແຮມໆ ມາໝົດກ່ອນໝູ່ອີກ ຍາດກູກິນອີກ. ຄືຂະໜາດໃດບໍ່ນ້ອຍ ມີຫຍັງ ນ້ຳຫຍັງ? ໂອ້ໂຫ. ໂອ້ ປີ້ງປາ ຮ້ອນທຸກຄົນ. ບໍ່ມີອັນຮ້ານຂາຍເຄື່ອງຫັ້ນນະ ມີເບິດຫົວເດີ່ນ ມີຮ້ານດຽວ ກໍເລີຍວ່າໄດ້ເຂົ້າ. ໂອ້ ທຸກຄົນມາແລ້ວ ກິນເຂົ້ານຳກັນເດີ ກິນເຂົ້າແລງ ກິນເຂົ້າແລງ 12 ໂມງປາຍລະ. ປີ້ງປາແຊບ. ໂອ້ ໄຂ່ນະ. ແຊບບໍ່? ສຸດຍອດ. ຕາຍຫິວເລີຍ. ແຊບເນາະ ໝາກປີເນາະ. ມັນດີ. ກາຍບໍ່ມີໄຂ່ ເອົາປາກາ. ມີເສີຍ. ປະເພດໄຂ່ປາ ໄຂ່ປາຍັງແຊບ. ປາ ປາເຂັງ ປາຄໍ່ ປາເຂັງກໍຫອມ ປາຄໍ່ກໍຫອມ ໄຂ່ເນາະ. ແຕ່ຕ້ອງສຸກໆນະ ບໍ່ສຸກກໍຄາວ. ບາງຄົນເຂົາເຮັດອັນ ສົ້ມໄຂ່ປາ. ສຸດຍອດ. ໄຂ່ປາໄນເນາະ. ທຸກຄົນ ອັດທ້າຍດ້ວຍປານິນໃສ່ໂບໂບ. ຍັງໂຕໜຶ່ງປີ້ງຢູ່ພຸ້ນເດີ. ໂຄດຄັກ ໂຄດຄັກ. ກິນເຂົ້າແລ້ວກໍຊິນອນກ່ອນເດີທຸກຄົນເດີ ຂໍໂຕໄປນອນລະ. ສະບາຍດີຕອນເຊົ້າທຸກຄົນ ກໍຕື່ນ ໂອ້ ເມື່ອຄືນນີ້ນອນໄດ້ 1 ໂມງ ເກີດເຫດບໍ່ຄາດຄິດອີກເດ້. ດຳນ້ຳເມື່ອຄືນນີ້ ດຳໄປດຳມາຂາປັນເບື້ອງໜຶ່ງ ເບື້ອງຊ້າຍ ບ່ອນອາການເກົ່າເນາະ ຈົນໄດ້ຂຶ້ນມາ ປາ ໂອ້ ຫຼາຍແທ້ຫຼາຍວ່າທຸກຄົນ ປາສະກາງ ດຳກັບຊຽນດຳຄູ່ກັນ ຂຶ້ນລົງ ຂຶ້ນລົງ ມີແຕ່ໂຕບັກໃຫຍ່ ບັກໃຫຍ່ ພຸ້ນນະ ທຳມະຊາດທຸກຄົນ. ຕອນນີ້ຊຽນຍັງຢາມມອງຢູ່ ຖືວ່າໃຫ້ໂຕໜຶ່ງມາ ດຽວໄປໂຊຜົນງານກັນ ໂຕດຽວຫັ້ນຕິ. ແມ່ນຊະຫວາ ໃສ່ເອົາໃຫ້ເບິ່ງ ດຶງມາ. ທຸກຄົນ ມາຖືກປາປ່າໂຕໃຫຍ່ເນາະ. ຈີກໂລດນະ ເຮັດແບບຄືບໍ່ແມ່ນມອງຕົວເອງໂລດນະ. ເປັດຕົວລະ ປິດຊິບ ມັນບໍ່ຕາຍເຫັນເນາະ. ອໍ ທຸກຄົນ ຖືກອີກແລ້ວໂຕນີ້ ປາປາກອີກຄືເກົ່າ. ເມື່ອຄືນນີ້ບໍ່ເຫັນເນາະ ປາປາກເນາະ ມັນຕ້ອງຢູ່ເລິກພຸ້ນລະ ກູລະວ່າ. ອຸ້ຍ ຖືກສາມໂຕ ແໜ ປິດຊິບກ່ອນເດີ ຫຼຸດມືຄືກູຫັ້ນ. ກະຖືກຈັກ ມັນຍັງແຮງ ເຈາະກະໝ່ອມ ແຂ້ວຫັ້ນນະ. ປານິນບໍ່ຖືກ ນີ້ຢູ່ນີ້ ນີ້ໄປໃສ? ເອົາສະຫຼຸບມອງ 5 ເຊັນໄດ້ສາມໂຕ ໄດ້ປາປາກກັບສະກາງລະ. ໂອ້ຍ ພໍດີໄດ້ຕົ້ມ. ຜົນງານຂອງພວກເຮົາສອງຄົນ ສາມຄົນເນາະ ເມື່ອຄືນນີ້ໄດ້ຢູ່ເກືອບ 10 ໂລເນາະທຸກຄົນເນາະ. ມັນໂຄມເບິດ ແລ້ວກະຂາປັດເລີຍຂຶ້ນ. ພຸ້ນນະ ສະກາງນະ ປ້າ ມີແຕ່ໄຊບິກໆ ປານິນ. ລູກມັນອັນນີ້ ປາກ້ານີ້ເປັນລູກປານິນບໍ່? ສາຍພັນດຽວກັນແຫຼະ ສາຍພັນປາໝໍ. ເອົາລະທຸກຄົນເນາະ ຫຼັງຈາກເຮັດກິດຈະກຳທຸກຢ່າງຮຽບຮ້ອຍ ເຮົາກະເກັບຂີ້ເຫຍື້ອມີຫຍັງລະອຽດແລ້ວເດີ. ບ່ອນທີ່ເຮົາມາບໍ່ມີຂີ້ເຫຍື້ອແລ້ວເດີ ມີແຕ່ໄມ້ເລັກໆນ້ອຍໆທີ່ມັນຕົກຢູ່ນີ້ແຫຼະ. ຮັກສາຄວາມສະອາດຊ່ວຍກັນເດີ ຜູ້ໃດມາທັບບ່ອນນີ້ກະຮັກສາຊ່ວຍກັນທຸກຄົນ ໃຫ້ແຫຼ່ງທຳມະຊາດໃຫ້ມັນງົດງາມຄືເກົ່າເນາະ. ພວກເຮົາກໍກຳລັງຕຽມຂຶ້ນເຮືອຊິໄປກິນເຂົ້າຢູ່ເຮືອນໃນໂຮງລຽວເນາະທຸກຄົນເນາະ. ຝາກກົດໃຈ ກົດໄລ ກົດແຊຄລິບພວກເຮົາໄປເດີທຸກຄົນເດີ. ສົງສານພວກເຮົາເນາະ ຊຽນເທບເຮັດໄດ້ທຸກຢ່າງ ຊ່ອຍຫຍັງບໍ່ໄດ້ກໍຊ່ອຍດ້ວຍການກົດໄລ ກົດໃຈ ກົດຕິດຕາມພວກເຮົາເນາະ. ຂອບໃຈທຸກຄົນເດີ. ມາເດີທຸກຄົນ ກິນເຂົ້າກັບຊຽນນ້ອຍ ຕົ້ມປາເມື່ອຄືນນີ້. ຖ່າຍພຸ້ນໄດ້ໄໝ? ກິນຢູ່ໃສ? ກິນຢູ່ເຂົ້າຢູ່ບ້ານຜູ້ເກົ່ານາງ. ໄປຍ່າງໄປນຳ. ເປັນຈັ່ງໃດບັນຍາກາດບ້ານພູເກົ້ານາງ? ມ່ວນ ມ່ວນ ມ່ວນ. ຢາກນອນຕອນນີ້ ແຂນອູ່ນອນເນາະ. ມີອູ່ຢູ່ເດ້ ຊຽນ. ເດ້ ຢືມອູ່ ເດ້ ເດ້ ຊຽນ. ໂອ້ ຄັກຫຼາຍບ້ານພູເກົ້ານາງນີ້ ຕິດໃຈແລ້ວໄດ້ມານີ້ ຂະໜາດມາອີກເດ້ນີ້. ຜູ້ໃດມັກ ຜູ້ໃດອັນນັ້ນກໍມາເດີ ພູເກົ້ານາງນີ້. ມີບ່ອນຮອງຮັບ ມີບ່ອນນອນກໍມີນີ້ນະ ມີບ່ອນຂາຍເຄື່ອງແດ່ນີ້ນະ. ພຸ້ນ ຢາກຂຶ້ນພູພຸ້ນ ນອນພຸ້ນກໍມີນີ້ນະ ລະອຽດ ລະອຽດ. ມົດກໍມີ ຍຸງກໍເອະ ກິນກັນຫຼາຍ. ເອົາລະທຸກຄົນເນາະ ຕອນນີ້ຊຽນເທບ ທີມງານຊຽນເທບເຮົາກຳລັງຊິເດີນທາງກັບເນາະ. ນີ້ໆ ກຳລັງເຊັກລົດເຊັກລາງນີ້. ເປັນແນວໃດ ຕີນລົດຮົ່ວບໍ່ ຫຼືວ່ານ້ຳມັນ? ເອົາ ຄືວ່າຍ່າງເຈີດໆນີ້ນະ ເປັນແນວໃດ ເມື່ອຍຫວາ? ເມື່ອຍ. ເອົາ ໜ້າຄືແດງເມື່ອຍ ແທ້ແດດ. ເອົາເດີ ກຳລັງກັບ ກຳລັງກັບແລ້ວບາດນີ້. ໂອ້ ໂຫດໂຫດບໍ່? ເອົ້າ ແມ່ນນີ້ ຫາງອອກ. ໂອ້ຍ ເກີດເຫດການບໍ່ຄາດຄິດອີກແລ້ວ. ມາມີ ອັນນ່າ ຖ້ວຍມາມີຄັບ ຄວ່ຳອີກແລ້ວ.